ໂອ້ ສະບາຍດີ. ມື້ນີ້ຂ້າພະເຈົ້າເນາະ ຜູ້ບ່າວບ້ານນອກ ຊິພາໄປເລາະປ່າອີກມື້ນີ້. ແຕ່ວ່າຕອນນີ້ເຮົາຢູ່ກາງປ່າ ແລ້ວເຮົາກຳລັງຈະໄປເນາະ. ຕອນນີ້ຢູ່ເມືອງໄຊທານີເນາະ ເມືອງໄຊທານີ ແຕ່ວ່າເຮົາຊິເຂົ້າໄປໃນໆ ເພິ່ນວ່າມັນໄກສ່ຳໃດແຕ່ນີ້ໄປເນາະ. ໄປເບິ່ງວ່າ ບໍ່ຮູ້ວ່າຊິໄປເບິ່ງຫຍັງ ແຕ່ວ່າມີແຜນຈະເຂົ້າໄປໃນປ່າເນາະ. ໄປເບິ່ງເລີຍ ໄປນຳກັນ. ເສັ້ນທາງກໍໄດ້ເນາະ ຂີ້ຝຸ່ນພິລຶກຂະໜາດເລີຍມື້ນີ້ນະ. ຄ່ອຍໄປນຳກັນ. ໂອ້ ລົດໃຫຍ່ມາແລ້ວ. ດູທາງໃດ ດູ. ບາງບ່ອນກໍໄຄແດ່ ເຂົາຈະຕັນໄວ້ເນາະ. ລົດແກ່ນ້ຳກ້ອນເວີຍ. ໂອ້ຍ ລະວັງ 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 ທາງມື່ນ ທາງມື່ນ. ທາງແບບຊີ້ມັນມື່ນດີ ແບບຂີ່ບໍ່ລະວັງນີ້ລົດເຈືອກ. ກໍມີໝູ່ບ້ານຄົນຫຼາຍຢູ່ແຖວໃນພີ້ເນາະ ມີໝູ່ບ້ານຄົນ ບ້ານຄົນກໍເປັນບ້ານໃຫຍ່ຢູ່ທາງໃນ ເຂົາບອກວ່າເປັນບ້ານອັນດາ ບ້ານຫຍັງເນາະ ຂ້າພະເຈົ້າກໍບໍ່ຈື່ເວີຍ. ມັນກໍເລີ່ມໝູ່ບ້ານທີ່ວ່າກຳລັງຈະຕ່າງ ແຕ່ວ່າເສັ້ນທາງມັນກໍເປັນເສັ້ນທາງລັດອອກໄປ ເຂົາກໍຈະໄປໄຮ່ໄປນາເນາະ. ທາງໂຕນີ້ເຂົາເຈົ້າຊິເຮັດອອກລັດໄປໃສ່ທາງພູເຂົາຄວາຍເນາະ ແລ້ວກໍຊິມີໄປສອດອອກໄປທາງບ້ານໄຮ່ປາກງື່ມເລີຍນະ. ທາງເສັ້ນນີ້ເປັນສາຍຫຼັກໜ້ອຍໜຶ່ງເນາະ. ຕອນນີ້ມາຮອດເຄິ່ງທາງແລ້ວ ໜ້າຈົນດຳເລີຍນະ ມີແຕ່ຂີ້ຝຸ່ນນະມື້ນີ້. ແຕ່ວ່າໂອເຄ ກຽມໄປ. ນີ້ມັນເປັນດິນຈັດສັນນະ ແຖວນີ້ມັນຈະຂຶ້ນເປັນບ້ານຊຳບ່ອນແລ້ວ. ເຂົ້າມາໃນມັນເປັນດິນຈັດສັນ ແຕ່ວ່າມີແຕ່ປ່າແລ້ວບາດນີ້ນະ ເປັນປ່າແລ້ວ ບໍ່ຮູ້ວ່າຊິຈື່ທາງເຂົ້າໄປບໍ່. ຜູ້ໃດກໍບໍ່ມາຢູ່ເນາະ. ເສັ້ນທາງເຂົ້າໃນປ່າພີ້ລະ. ທາງໃດລະບາດນີ້? ເສັ້ນນີ້ບໍ? ເດັກນ້ອຍມາຫາກິນ. ທາງຄົດທາງໂງ່ຢູ່ຕະຫຼອດເວີຍ. ຍັງບໍ່ມີໃຜມາຢູ່ ຫາຄົນຊິມາຢູ່ກໍບໍ່ມີ. ຂະໜາດດິນສວນເຂົາເຈົ້າ ເຂົາເຈົ້າກໍມາປູກ. ຮ້ອນເກືອບຕາຍພີ່ນ້ອງ. ໄກພິລຶກອີ່ຫຼີ. ມື້ນີ້ຍ່າງມາເບິ່ງທີ່ຫຼາຍປີຫຼັງບໍ່ໄດ້ມາເນາະ ມາເບິ່ງທີ່ມື້ນີ້ ມັນກໍຮົກຂຶ້ນຫຼາຍເຕີບໄດ໋ມື້ນີ້. ມັນເປັນບ້ານຈັດສັນນະ ດິນຈັດສັນນະ ແຕ່ວ່າ ອັນນີ້ແມ່ນທີ່ຂອງຂ້າພະເຈົ້າເອງເນາະ ຂ້າພະເຈົ້າຊື້ໄວ້ແຕ່ດົນໆແລ້ວລະ. ມາເບິ່ງໄວ້ ຈັກປີໃດບໍ່ ແຖວນີ້ ເຂດນີ້ມັນຫ່າງໄກສອກຫຼີກຫຼາຍໂພດ ແຕ່ມາຊື້ເປັນເຮັດເປັນສວນບໍ. ແຕ່ວ່າເນື້ອທີ່ບໍ່ຫຼາຍດອກ ເນື້ອທີ່ປະມານ 20 ຄູນ 20 ກັບເນື້ອທີ່ 400 ເນາະ. ມັນມີແຕ່ຕົ້ນນ້ຳເວີຍ. ທຳລາຍປ່າເດ້ນີ້ ແລ້ວມັນຈະເປັນ ມີແຕ່ນ້ຳ. ມັນມີແຕ່ດິນໝາກຄອມແຖວນີ້. ເຂົາເວີຍ. ແລ້ວ ພໍແລ້ວສ່ຳນີ້.